ວິທີການໃຫ້ເອໄອວິເຄາະຊົງຜົມໃຫ້ກັບເຮົາ. ແບບນີ້ເຮົາສາມາດເຮັດໄດ້ໂດຍໃຊ້ແອັບແຊັດຈີພີທີ. ຂັ້ນຕອນທີໜຶ່ງ ໃຫ້ເຂົ້າໄປທີ່ແອັບແຊັດຈີພີທີ ແລ້ວໄປເລືອກເອົາຮູບທີ່ເຮົາຕ້ອງການ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ເຟສບຸກ ແລ້ວພິມເພຈຂອງທັກສະຄອມພິວເຕີ ແລະ ທັກສະຄອມພິວເຕີໂຕນີ້ ແລ້ວເຂົ້າໄປທີ່ໂພສໂຕນີ້ ແລ້ວໄປທີ່ຄອມເມັນ ກັອບປີ້ເອົາຊຸດຄຳສັ່ງ ຫຼື ພຣອມໂຕນີ້ ເພື່ອໄປວາງໃສ່ແຊັດຈີພີທີ ວາງໃສ່ ແລ້ວກົດເອັນເຕີ.